ະບາຍດີທຸກຄົນ ດຽວຈະພາທຸກຄົນໄປເບິ່ງເນາະ. ຕອນນີ້ມັນກໍໝົດກ້ຽງ ປ່ຽງໆ ເລີຍອັນນີ້ນະ. ອັນນີ້ມັນສົ້ມຕຳເມື່ອກີ້ເນາະ ເຮົາກິນນະ ດຽວນີ້ມັນໝົດແລ້ວ. ຍັງແຕ່ອັນນີ້ ອັນນີ້ມັນຫຍັງນີ້ນະ? ຮະ? ກະເພົາຜັດ ບໍ່ແມ່ນຜັດກະເພົາ. ອ້າວ ກໍດຽວມັນກະເພົາ ຜັດກະເພົາ. ນີ້ນະ ວິທີກິນກໍຈັ່ງຊີ້ເດີ ເຮັດຄຳໃຫຍ່ໆ ເດີ ພີ່ນ້ອງເດີ. ເບິ່ງໆໆ ຈັບ ນີ້ ໄອ້ຢາ ໂອ້ ແຊບ ເປັນແນວໃດ ແຊບບໍ່? ຄັກຂະໜາດເລີຍ ຄັກຂະໜາດ ແຕ່ວ່າມັນບໍ່ແຊບແມ່ນບໍ່? ແຊບ ແຊບ ແຊບຢູ່. ເຂົາມາຕັ້ງຮ້ານຢູ່ນີ້ເນາະ ເອົາມາເບິ່ງ ຈະມາໃຫ້ທຸກຄົນເບິ່ງເນາະ ຣີວິວກັນ. ເຮັດຫຍັງນີ້ນະ? ຕົ້ມປຽກ ຕົ້ມປຽກ. ເອີ ຕົ້ມປຽກ ໃຫ້ແມ່ນລາຍການຕົ້ມປຽກເນາະ ແມ່ນເຂົ້າປຽກ. ອັນນີ້ແມ່ນຜູ້ເຮັດ ສ່ວນເຮົາກໍຄືຜູ້ກິນ ແລະກະຄົນນີ້. ໂອ້ຍ ໂອ້ ເຮັດຫຍັງຢູ່ ເຮັດຫຍັງຢູ່? ກຳລັງຊ້ຳເດີ. ກຳລັງຫຍັງ? ຊ້ຳຈານ ກຳລັງຊ້ຳຈານ ໃຫ້ມັນໝົດເດີ. ອັນນີ້ແມ່ນຫຍັງນີ້ນະ? ຕອນປາແດກແນ່ ຕອນປາແດກ ລືມບໍ່ໄດ້ແລ້ວອັນນັ້ນນະ. ຂາດບໍ່ໄດ້ກໍຄືປາແດກ ມັນເປັນອາຫານທີ່ວ່າຄົນລາວເຮົາຂາດບໍ່ໄດ້ເນາະ. ໂອ້ໂຫ ເຂົາກຳລັງປຸງ ເມື່ອກີ້ຈະມີຊອດເນາະ ຊອດໝາກເລັ່ນຫັ້ນ ແລ້ວກະອັນນີ້ຈະແມ່ນຫຍັງນີ້ນະ? ນີ້ແມ່ນຫຍັງ? ນ້ຳຕານ ເອີ ກະທຽມຈຽວ ກະທຽມຈຽວ. ອັນນີ້ຫອມບົວຈຽວ ອັນນີ້ມັນຫອມບົວຈຽວ ບໍ່ແມ່ນຫອມບົວຂຽວ. ອັນນີ້ແມ່ນໝາກເຜັດ ໂອ້ ໝາກເຜັດອັນນີ້ກໍ ອັນນີ້ໝາກເຜັດ ອັນ ເຜັດເຂົ້າຂົ້ວຫັ້ນເນາະ. ເຜັດຂົ້ວທີ່ວ່າເຂົາໃສ່ອັນນັ້ນ ເຂົ້າປອກເຂົ້າປຽກອັນເດຫັ້ນນະ ມາປຸງໃສ່ໝໍ້ອັນນີ້ເລີຍເນາະ. ເຮົາກໍມາຕັ້ງມາເປີດຮ້ານຢູ່ນີ້ແຫຼະ ຂາຍເຄື່ອງຢູ່ນີ້ເນາະ. ນີ້ນະ ຊົມໜ້າຂອງພໍ່ຄົວ ພໍ່ຄົວນີ້ ໂອ້ ແຕ່ງກິນແຊບອີ່ຫຼີ ແຊບ ໄດ້ອົກໄດ້ໃຈທ່ານຜູ້ຊົມທີ່ວ່າກິນ ໄດ້ກິນຝີມືເຂົາ. ເຮັດໜ້າຕາໃສ່ພ້ອມແມ່ ວິທີແຊບກະ ມັນດຳ ກູບໍ່ຢາກເຂົ້າກ້ອງນະ. ຕໍ່ໄປແມ່ນຫຍັງນີ້ນະລະ? ໝາກນາວເນາະ. ມື້ນີ້ ດຽວອາວົງຈະຣີວິວໃຫ້ເບິ່ງເຂົ້າປຽກຊື່ໆເນາະ ຈະບໍ່ໃຫ້ເຫັນໜ້າ ເພາະວ່າ ສົມໜ້າມັນຮັບບໍ່ໄດ້. ອັນນີ້ແມ່ນຫຍັງນີ້ນະ? ເຂົ້າມາ ບໍ່ແມ່ນມາເຂົ້າ ເຂົ້າມາ. ກຳລັງຈະເສັດແລ້ວ ກຳລັງຈະແລ້ວແລ້ວ ອັນນີ້ນະ. ແລ້ວລະຫວາ? ເອີ ບໍ່ໃຫ້ກູຊີມອີກຫວາ? ຊີມກໍຊີມລະບໍ? ບໍ່ໃຫ້ ຕອນເມື່ອກີ້ຫັ້ນເດຊັ້ນນະ. ກໍສຸກໝົດແລ້ວເດ. ຄືວ່າດຽວໜຶ່ງຫວາ? ຊີມເບິ່ງດູທຸກຄົນ ຊີມໃຫ້ເດ. ດຽວຊິຊີມໃຫ້ເບິ່ງເນາະວ່າມັນຈະເປັນແນວໃດ. ຄືວ່າຍັງຈາງຢູ່ຫວາ? ຊີມດີໆ ຊີມດີໆກ່ອນ. ກໍບໍ່ໄດ້ຫາລະ ແມ່ນເຊັກຂະໜໍ? ບໍ່ ເຢັນ ເຊັກຂະໜໍ ອ້າຍກໍຕັ້ງນົວ. ປຸງແນວໃດມັນເປັນຫຍັງຄືວ່າ? ຈັ່ງໃດຈະຮູ້ວ່າເຄັມບໍ່? ໃສ່ຂະໜໍເຕີມອີກດູ. ເຄັມຕົບຫົວວົງ. ເຮົາໄມ່ໃຫ້ຕົບ ແຕ່ເຮົາຈະກິນ. ເອີ ເຕີມອີກໂລດ ແລ້ວ. ຕອນນີ້ກໍຮອດເວລາທີ່ວ່າເຮົາຈະໄດ້ ຮອດເວລາກິນແລ້ວທຸກຄົນ ເພາະວ່າປຸງແລ້ວແລ້ວ. ແຊບບໍ່? ແຊບໆ ມາເດີໝົດທຸກຄົນເດີ. ເວົ້າຫຼາຍໃຫຍ່ຫ່າງບໍ່ໄດ້ເດ້ ກິນໝົດໄດ້. ເມມເບີ ໂອ້ໂຫ ຄຳໃຫຍ່ຂະໜາດເລີຍ. ເຮົາກໍຈະໄດ້ຊິມລອງ ກະແບ່ງໃຫ້ເຂົາເອງ.